ສະບາຍດີ ມາຫຼວງພະບາງກະໄດ້ກິນແຈ່ວປູແປ້ງເນາະ. ຍາມເດືອນ 11 12 ເຂົ້າໄໝ່ປາມັນແລ້ວ ແລ້ວກະແມ່ນຍາມປູແປ້ງເນາະ. ຫຼານສາວເພິ່ນໄປຊື້ປູແປ້ງດິບມາ ແລ້ວກະມາໜຶ້ງ ໜຶ້ງມາແລ້ວກະມາແກະອ່ອງມັນອອກ ແກະໃນປູແປ້ງຢູ່ໃນອ່ອງມັນອອກເນາະ ເພື່ອວ່າຊິມາຕຳແຈ່ວປູແປ້ງ. ຜູ້ໃດເຄີຍກິນແດ່ເມັ້ນມາແດ່ເດີ. ໄມ້ແກ້ວເພິ່ນເຮັດແຈ່ວປູແປ້ງໃຫ້ກິນເນາະ. ເພິ່ນກະຈີ່ໝາກເຜັດ ຜັກທຽມ ຜັກບົ່ວ ແລ້ວກະມາຕຳ ເອົາອ່ອງມັນໃສ່ກ່ອນເນາະ ແລ້ວຈັ່ງມາຄວັດເອົາແປ້ງມັນຢູ່ໃນອ່ອງຫັ້ນໃສ່ ຕຳ ຕຳໃຫ້ມັນແຫຼກໆ. ປູນີ້ບໍ່ມັກເຄັມເດີ ຜູ້ໃດຕຳບໍ່ຕ້ອງໃສ່ອັນນັ້ນຫຼາຍເນາະ. ຕຳອອກມາກະຊິເປັນແບບນີ້ແຫຼະ ໂດຍແຊບ ມັນດີໆ ປູຍາມນີ້ນະ ເດືອນ 11 12 ມັນມັນເນາະ. ເພິ່ນກະມີແຈ່ວຈີ່ນາຍເຮັດອີກ ໃສ່ອົ່ວແຜ່ນ ແກງໝາກປັງໃສ່ນ້ຳຂາບປູແປ້ງເນາະ ແລ້ວກະມີແຈ່ວເຫັດປວກ. ໂອ້ຍ ອ້າຍດອນກະມາກິນນຳເນາະ ເພາະວ່າບ້ານເພິ່ນກະຢູ່ໃກ້ໆກັບນາງໄໝນີ້ເນາະ. ແລ້ວກະມີຫຍັງກະກິນນຳກັນ ອ້ອຍນ້ອງກັນເດ້. ແມ່ແກ້ວກະມາເທື່ອໃດ ລູກຫຼານກະປຸ້ມລຸມຕຸ້ມລຸມເນາະ ມີຫຍັງກະເຮັດໃຫ້ອີ່ນາງກິນກ່ອນ. ເຂົາເຈົ້າກະຮັກແມ່ແກ້ວເດ້ ລູກຫຼານແມ່ແກ້ວກະໄດ້. ຫຼານໃພ້ຄືກັນເນາະ ຫຼານສາວຄືກັນ ຫຼານຊາຍຄືກັນເນາະ. ອ້າຍລິດນະ ອ້າຍດອນບໍ ອ້າຍສິດບໍ ອ້າຍສັກບໍເນາະ ລູກເພິ່ນຫັ້ນນະ ມີແຕ່ຜູ້ຮັກແມ່ແກ້ວ. ເຮືອນເຂົາເຈົ້າກະໃກ້ກັນ ອັນນີ້ແມ່ນເຮືອນອ້າຍດອນເນາະ. ແມ່ແກ້ວມາຕຸ້ງຕິ່ງກັບແຟນເພິ່ນກະມານອນບ້ານອ້າຍດອນພຸ້ນແຫຼະ. ບ້ານລາວກະກວ້າງຂວາງ ສະດວກສະບາຍເນາະ. ແລ້ວກະລ້ຽວມາທາງນີ້ກະຊິແມ່ນບ້ານນາງໄໝເນາະ ນາງແກ້ວ ນາງໄໝນີ້ແຫຼະ. ຕະກຸນນີ້ມີແຕ່ແກ້ວແຕ່ໄໝເດ້. ເຂົ້າມາເລາະເຮືອນອ້າຍດອນເນາະ. ໂອ້ຍ ເຂົ້າມາແລ້ວກະຄ່ອຍໃຈຄຶດຮອດຫຼານໃພ້ຜູ້ທີ່ຈາກໄປໄດ້ 3 ປີແລ້ວເນາະ ນາງຫຼ້າ. ປຸກເຮືອນແລ້ວຫາກໍໄດ້ຢູ່ 5-6 ປີເນາະ ເພິ່ນກະຈາກໄປ ປ່ອຍໃຫ້ລູກສາວກັບລູກຊາຍເປັນກຳພ້າເນາະ ກຳພ້າແມ່. ເວົ້າແລ້ວກະອີ່ຕົນຫຼານ ມາແລ້ວກະຄຶດຮອດຫານາງຫຼ້າ. ໂອ້ ຄົນເຮົານີ້ນະ ຊີວິດຍັງໜຸ່ມຍັງນ້ອຍ ຮອດເວລາໄປແລ້ວກະໄປເນາະ ຈາກໄປ. ດີຕົນຫຼານຊາຍເດ້ ດີຕົນຫຼານນ້ອຍ ນ້ອຍຂອງລູກເພິ່ນເດ້. ອັນນີ້ແຫຼະອະນິດຈັງສັງຂານ ບໍ່ມີແນວທ່ຽງເນາະ.